ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ຊຶ່ງຈະມາລົງເລິກໃນມາດຕາ 144 ການພັດທະນາຄອບຄົວ. ລັດສົ່ງເສີມໃຫ້ທຸກອົງການຈັດຕັ້ງຂອງລັດ, ສັງຄົມ, ຫົວໜ່ວຍທຸລະກິດ ແລະ ພົນລະເມືອງທຸກຄົນ ພັດທະນາຄອບຄົວໃຫ້ມີຄວາມຜາສຸກ, ເປັນຄອບຄົວຕົວແບບ, ຄອບຄົວວັດທະນະທຳ, ມີຄວາມກ້າວໜ້າ, ສາມັກຄີປອງດອງ, ອົບອຸ່ນ, ຍຸຕິທຳ ແລະ ສີວິໄລ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 144 ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ກ່ຽວກັບນະໂຍບາຍພື້ນຖານຂອງລັດຕໍ່ກັບການພັດທະນາຄອບຄົວນະ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ, ລັດໄດ້ສົ່ງເສີມສ້າງຄອບຄົວວັດທະນະທຳ, ແກ້ໄຂຄວາມທຸກຍາກ, ການຜະລິດເປັນສິນຄ້າ ໜຶ່ງ ຜະລິດຕະພັນ ແລະ ອື່ນໆ ສາມດີ ສີ່ເປັນເຈົ້າ. ຕົວນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ, ລັດໃຫ້ຄວາມສຳຄັນໃນການພັດທະນາຄອບຄົວ ເຊັ່ນ ສ້າງ ແລະ ປະກອບບຸກຄະລາກອນ, ກໍ່ສ້າງໂຄງລ່າງພື້ນຖານ, ສະໜອງງົບປະມານ, ວັດຖຸອຸປະກອນ, ຂໍ້ມູນຂ່າວສານ, ໂຄສະນາເຜີຍແຜ່, ປູກຈິດສຳນຶກກ່ຽວກັບການພັດທະນາຄອບຄົວໃຫ້ມີຄວາມຜາສຸກ, ຄອບຄົວຕົວແບບ, ຄອບຄົວວັດທະນະທຳ, ຄອບຄົວທີ່ມີຄວາມກ້າວໜ້າ, ຄອບຄົວທີ່ມີຄວາມສາມັກຄີ, ອົບອຸ່ນ, ຍຸຕິທຳ ແລະ ສີວິໄລ, ໂດຍການອອກຂໍ້ຕົກລົງ, ຄຳສັ່ງ, ຄຳແນະນຳ ແລະ ບັນດາກົດໝາຍທີ່ກ່ຽວຂ້ອງໃນການພັດທະນາຄອບຄົວ. ຕົວນີ້ຖືວ່າເປັນຕົວຢ່າງທີສອງນະ. ສະນັ້ນ ການເຜີຍແຜ່ມາດຕາ 144 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.